ວ່າຊິອອກໄປຫຼິ້ນຖ້ຳພະຈັນ ບັດມືດຝົນມາເນາະພີ່ນ້ອງ ມືດຝົນມືດລົມມາ ເພາະວ່າສັງຂານບໍ່ທັນໄດ້ລ່ວງ ບ້ານເຮົາເນາະ ແຂວງຄຳມ່ວນນີ້. ມາ ບ່າວສອນເພິ່ນມາສົ່ງຈົດໝາຍເອກະສານເນາະ ຄືໄດ້ຮັບພິນເນາະ ເພິ່ນມາສົ່ງໃຫ້ຢູ່ເຮືອນນີ້ ວ່າຊິພາໄດ້ອອກໄປ ບັດມືດຝົນມາເນາະພີ່ນ້ອງ. ຟັງເບິ່ງມືດຟ້າກຳຝົນກ່ອນເດ້. ໂອ້ ຊິໄດ້ໄປຢູ່ບໍ່? ສະບາຍດີບ່າວສອນ. ອໍ ວ່າຊິໄປຖ້ຳພະຈັນມື້ນີ້ເນາະ. ບໍ່ໄດ້ໄປດອກ ມືດຝົນເນາະ. ໂອ້ຍ ເພິ່ນອອກມາຫຼິ້ນນຳເນາະ. ອັນນີ້ເຫີຍໄປແລ້ວຮະ. ມືດຝົນສະຄຶ້ມຢູ່ເນາະ ຫຼາຍມື້ແລ້ວເນາະພີ່ນ້ອງ ແຕ່ວ່າມັນລົມມາກ່ອນ ອັນນີ້ກໍຢາກຍາກແລ້ວ ບໍ່ຢາກຕົກ. ຕົກມາທັງຝົນທັງລົມພີ່ນ້ອງ ເພາະວ່າສັງຂານລ່ວງ ສົງການເພິ່ນບໍ່ໄດ້ລ່ວງ ແຕ່ວ່າມັນມາລ່ວງຊ່ວງນີ້ເນາະ ແຕ່ວ່າແຮງສົມຄວນ ເພາະວ່ານ້ຳໄຫຼດິນໄຫຼດອນ ໄຫຼເຂົ້າເຮືອນເຂົ້າຊານພຸ້ນໄດ໋. ໂອ້ຍ ຕົກນີ້ ມັນຮ້ອນກວ່າລະ ຜິດປົກກະຕິແລ້ວເນາະ ອັນນີ້ຕົກນະ ເຕັມທີ່ແລ້ວເດີພີ່ນ້ອງເດີ. ຕອນນີ້ຍັງຫຼົບຝົນຢູ່ເນາະ ຄລິບນີ້ກໍຈະໄດ້ອັບເດດ ເພື່ອຝົນຕົກຢູ່ແຂວງຄຳມ່ວນໃຫ້ເບິ່ງເນາະ. ແຂວງອື່ນນັ້ນເພິ່ນຕົກໄດ້ກິນອື່ນ ແຕ່ແຂວງຄຳມ່ວນເຮົາກໍບໍ່ໄດ້ຕົກ ມີແຕ່ມື້ນີ້ແຫຼະຕົກ ສົມຄວນນະ ຕົກ. ເອົາ ຕິດຕາມເບິ່ງວ່າຊິມີໝາກເຫັບບໍ່ ຫຼືວ່າບໍ່ມີ ຄືນະຄອນຫຼວງວຽງຈັນເນາະ. ເບິ່ງຊົງນີ້ອາດຊິບໍ່ມີພີ່ນ້ອງ ຖ້າບໍ່ມີກໍຂໍໃຫ້ປອດໄພເນາະ ຝົນຕົກກໍໄດ້ເນາະ. ຖືວ່າບໍ່ມີກໍໄດ້ເນາະ ປົກກະຕິເນາະ. ຂໍໃຫ້ຕົກນານໆເທື່ອນະ ພໍໄດ້ກິນກົບກິນຂຽດເນາະ ອື່ນອອກ ມາຍາມນີ້ຍາມດຽວ ແຮງທັງຝົນທັງລົມ. ຕິດຕາມນີ້ຊິຮອດບໍ່ 30 ນາທີເນາະ ເຮັດຄລິບພະຈັນ ແຕ່ວ່າບໍ່ທັນ ມັນຕົກ ຝົນຕົກຂະໜາດເລີຍເນາະ. ໄດ້ຫຼົບຝົນຊະກ່ອນ. ໂອ້ ນ້ຳໄຫຼດິນໄຫຼດອນ ມັນບໍ່ຕົກສົງການ ມັນມາຕົກໃສ່ຕອນທ້າຍສົງການ ຫຼັງສົງການ. ຕາຍ ຕາຍ ຕົກ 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 ເພາະວ່າມັນນ້ຳແຫ້ງຫຼາຍແລ້ວ ປິດກັ້ນທຳມະຊາດບໍ່ໄດ້ແລ້ວ ເພາະວ່າຊິໄປຖ້ຳພະຈັນ ຝົນຕົກ ພັກຜ່ອນຊະກ່ອນ. ຖ້າວ່າມັນບໍ່ເຊົາກໍບໍ່ໄດ້ໄປເນາະ ເພາະວ່າມັນໄປມັນທາງຍາກ ຕິດດິນລົດດິນລາງເນາະ. ລໍເບິ່ງຝົນຊະກ່ອນເນາະ. ຄລິບນີ້ກໍໄດ້ອັບເດດຢູ່ເຮືອນຢູ່ຊານເນາະ ເລື່ອງຝົນຕົກຢູ່ແຂວງຄຳມ່ວນໃຫ້ທາງ FC ເຮົາເຫັນ ຫຼືວ່າທາງທີມງານເຮົາຢູ່ທາງຕ່າງແຂວງຕ່າງປະເທດເນາະ ໄດ້ເບິ່ງເດີພີ່ນ້ອງເດີ. ບ່າວສອນເພິ່ນກະຍັງຫຼົບຝົນຢູ່ນຳດຽວນີ້ແຫຼະເນາະ ບ່າວສອນອອນທົວເພິ່ນກະໄດ້ເນາະ. ພາຍຸມາຍາມໜຶ່ງຍາມດຽວພີ່ນ້ອງ. ໂອ້ ເຊົາແລ້ວ ເຊົາແລ້ວ ຝົນຕົກເຊົາແລ້ວ. ວ່າຊິໄປຖ້ຳທິບພະຈັນເນາະ ຖ້ຳພະຈັນ ພັດຝົນໂຍນລົງມາກັບບ່າວສອນອອນທົວ ພໍດີເພິ່ນເມືອແລ້ວເນາະ. ລົດເມສາຍໃຕ້ພີ່ນ້ອງ ສະຫວັນປາກເຊ ນະຄອນຫຼວງວຽງຈັນເນາະ ເພິ່ນໄດ້ລົດປີ້ນເນາະ ເພິ່ນຄວາມປະໝາດການເດີນທາງເນາະ ແຕ່ວ່າລົດປີ້ນ ບາດເຈັບ 30 ປາຍ ເສຍຊີວິດແປດຄົນ ຄືວ່າໃນນີ້ນະ ເບິ່ງ ຕິດຕາມເບິ່ງຂ່າວເນາະພີ່ນ້ອງ. ແຕ່ບ່າວແປງບໍ່ໄດ້ເອົາຂຶ້ນມາໃສ່ເນາະ ເຫັນເພິ່ນລົງຂ່າວສະເພາະມື້ນີ້ເລີຍເນາະ ທາງແຖວປາກກະດິງພຸ້ນລະເນາະ ທາງມື່ນ ລົດແລ່ນລົດໄວວ່າຊັ້ນເດ. ວ່າຊິໄປ ອອກໄປເນາະ ກະເລີຍຝົນຕົກ ເລີຍບໍ່ໄດ້ໄປເນາະ ທັງຝົນທັງລົມພີ່ນ້ອງ. ສົງການນະບໍ່ຕົກ ແຕ່ມາຕົກຊ່ວງຫຼັງປີໃໝ່ເນາະ. ຫົນທາງກະຢາກມື່ນແດ່ເດ້ພີ່ນ້ອງເອີຍ ວ່າຊິອອກໄປຖ້ຳພະຈັນ ກັບບ່າວສອນເພິ່ນມາສົ່ງເອກະສານເນາະ ສົ່ງເອກະສານຄືທີ່ຄວາມຕັ້ງໃຈລໍຄອຍໄດ້ຮັບພິນເນາະ ບ່າວແປງໄດ້ຮັບພິນ ເອກະສານພິນຈາກຊ່ອງຢູທູບພີ່ນ້ອງ. ຄວາມສຳເລັດກໍຖືວ່າມີ ແຕ່ວ່າຄວາມພະຍາຍາມໃສກໍຢູ່ຫັ້ນເນາະ. ໂຕນີ້ລະບ່າວແປງຖືວ່າຕັ້ງຄວາມຫວັງໄວ້ ມີຄວາມຫວັງທີ່ວ່າຢາກໄດ້ເນາະ ລໍຄອຍມານານພີ່ນ້ອງ ເປັນປີປາຍ 2 ປີກໍໄດ້ເຫັນແລ້ວ ກໍຄືໂຕນີ້ຈານສອນເພິ່ນເອົາມາໃຫ້ມື້ນີ້ເນາະ ຖືວ່າມາແຕ່ເຫິງແຕ່ນານ ແລ້ວກະຊິໄວໆນີ້ແຫຼະພີ່ນ້ອງເນາະ. ນີ້ເດີພີ່ນ້ອງເດີ ຝາກເຖິງພີ່ນ້ອງ FC ເຮົາເນາະ ແຕ່ວ່າຜູ້ຢາກເຮັດ ແຕ່ວ່າມີຄວາມມຸ່ງໝັ້ນຕັ້ງໃຈເນາະ. ອັນນີ້ໄດ້ກໍບໍ່ແມ່ນໂຊຜົນງານເນາະ ກໍຄືຜົນງານຂອງເຮົາທີ່ວ່າ ຄວາມຕັ້ງໃຈຂອງທີ່ວ່າເຮົາເຮັດຜ່ານມາເນາະ ທີ່ວ່າຄົນມັກເວົ້າກະຢ່າເຂົາ ເລື່ອງຂອງເຮົາ ເຮົາໄປຖ່າຍເນາະ ເຮົາມັກ ເຮົາກໍເຮັດໄປ ຄ່ານ້ຳມັນເຮົາກັບບັດເຮົາເນາະ ເຮົາໄປຖ່າຍຄ່ານ້ຳມັນລົດເຮົາ ກໍຄືພໍ່ບ້ານເວົ້າແຫຼະ ແຕ່ກ່ອນລະ ເມື່ອກ່ອນເນາະ ຂ້ອຍຊິເວົ້າເນາະ ຂໍເວົ້າຊະ ມີຄົນວ່າເຮັດຢູທູບນີ້ຊິໄດ້ກິນບໍ່ເງິນຢູທູບ ບາດນີ້ລາວລະໄດ້ກິນເງິນຢູທູບ ລາວເອີ້ນຫາຄົນທີ່ວ່າເວົ້າໃສ່ລາວຫັ້ນນະ ເອົາເງິນຈາກຢູທູບມາລະຊິເອົາເງິນວັດຫົວຄົນ ບໍ່ເຫັນຈັກຄົນເນາະ. ບັດທ້າຍໆມາເພິ່ນໄດ້ຮັບຜົນສຳເລັດລະ ບໍ່ເຫັນແຕ່ຄົນເຮັດຄູ່ມື້ນີ້ເນາະ ເນາະພີ່ນ້ອງເນາະ. ອັນນີ້ແຫຼະຄວາມຕັ້ງໃຈເດີພີ່ນ້ອງເດີ. ສຸດທ້າຍກໍຂໍຂອບໃຈທາງ FC ທີ່ວ່າເຂົ້າມາຊົມຄລິບໃຫ້ເນາະ ແຕ່ວ່າເປັນກຳລັງໃຈໃຫ້ເຮັດຄລິບຕໍ່ໄປເນາະ. ຜູ້ເຮັດໃໝ່ເລີ່ມໃໝ່ກໍຕັ້ງມົກຕັ້ງໃຈພີ່ນ້ອງເນາະ ບໍ່ເໜືອຄວາມສຳເລັດເນາະ. ໄປກ່ອນຄລິບນີ້ກໍໄດ້ພີ່ນ້ອງ. ຖ່າຍດອກໄມ້ເນາະພີ່ນ້ອງ ວັດຊຽງແຫວນເຮົານີ້ນະ ຖ່າຍດອກໄມ້ເນາະພີ່ນ້ອງ ວັດຊຽງແຫວນເຮົານີ້ນະ ຮັກສາວັດວາສາສະໜາ ເປັນຕົ້ນກະແມ່ນຍາພໍ່ສູນເດີ ປະມຸກປະທານ ຢູ່ທີ່ວັດສີຊຸມຊື່ນເນາະ. ເພິ່ນວ່າຍາພໍ່ສູນມາແຕ່ໃດ ຈານບໍ່ຈັກ ຈັກມາແຕ່ຊິໃດເນາະ. ກໍບ້ານໃກ້ເຮືອນຄຽງກັບເຮົານີ້ແຫຼະ ເພິ່ນມາເປັນມຸກປະທານ ເພິ່ນເປັນເຈົ້າອະທິການວັດຢູ່ວັດສີຊຸມຊື່ນ ຍາພໍ່ສູນ. ລູກຫຼານຈະຂຶ້ນໃຫ້ເພິ່ນຜູກຂໍ້ຜູກແຂນໄປ ຂຶ້ນໄປຫາເພິ່ນກໍໄດ້ເດີ ຍາພໍ່ສູນເດີ. ເພິ່ນກໍຢູ່ນຳລູກນຳຫຼານ ລູກຫຼານການຈັດຕັ້ງກໍຢູ່ນຳເພິ່ນ ພ້ອມກັນສ້າງກັນສາ ພ້ອມກັນຊອກກັນຫາ ເພິ່ນໄດ້ 10 ເຮົາກໍໄດ້ 20 ນີ້ເນາະ. ຖືວ່າສາສະໜາບໍ່ແມ່ນຂອງຜູ້ໜຶ່ງຜູ້ດຽວ ບໍ່ແມ່ນຂອງພະຂອງເນນ ຂອງໝົດທຸກຄົນນັ້ນລະ ພີ່ນ້ອງເອີຍເດີ. ຈັ່ງຊັ້ນບັນດາພໍ່ແມ່ອ້າຍນ້ອງໃຫ້ເຂົ້າມົກເຂົ້າໃຈນຳກັນເລື່ອງການສ້າງສາພັດທະນາ ເພາະວ່າຄັນບໍ່ມີຍາພໍ່ ບໍ່ມີຄູບາອາຈານ ເຮົາກໍເຮັດບໍ່ໄດ້ເລື່ອງການສ້າງສາພັດທະນາ ພີ່ນ້ອງເອີຍເນາະ. ຄັນວ່າມີຄູບາອາຈານຢູ່ວັດຢູ່ວາແລ້ວ ເຮົາກໍພ້ອມກັນຊອກກັນຫາ ພ້ອມກັນເຮັດກັນສ້າງ ດອກໄມ້ເນາະພີ່ນ້ອງ ວັດຊຽງແຫວນເຮົານີ້ນະ.